ວິທີເພີ່ມອັດຕາຊະນະ ແຕ່ບໍ່ເພີ່ມຄວາມສ່ຽງ, ເຮົາຈະມີວິທີການແບບໃດ? ເມື່ອເຮົາເນຍຢາກເພີ່ມອັດຕາຊະນະທີ່ມັນສູງຂຶ້ນ, ແຕ່ເຮົາເນຍບໍ່ຢາກເພີ່ມຄວາມສ່ຽງທີ່ມັນສູງຂຶ້ນ. ທຸກຄົນຈະຮູ້ບໍ່ວ່າສິ່ງແລກທີ່ເຮົາຕ້ອງເຮັດກໍຄືເຮັດແນວໃດ? ເຮົາຕ້ອງສຶກສາຮຽນຮູ້ເພີ່ມເຕີມ. ສິ່ງໃດທີ່ເຮົາຂາດໄປ, ເຮົາຕ້ອງຮູ້ແກ່ໂຕວ່າສິ່ງໃດທີ່ເຮົາຂາດໄປ, ເຮົາຕ້ອງສຶກສາຮຽນຮູ້ສິ່ງນັ້ນ. ຄືຍົກຕົວຢ່າງວ່າ ເມື່ອເຮົາມີແຜນທີ່ມັນຊັດເຈນແລ້ວ ແລະ ມີວິໄນໃຫ້ກັບຕົວເອງແລ້ວ, ແຕ່ຍັງຂາດເທັກນິກເດ, ເທັກນິກທີ່ມັນຕຶງເດ, ເຮົາຈະເຮັດແນວໃດ? ເຮົາກໍຕ້ອງສຶກສາເທັກນິກນັ້ນແມ່ນບໍ່? ເຮົາຈຶ່ງຈະສາມາດທີ່ວ່າຈະສ້າງອັດຕາຊະນະເພີ່ມຂຶ້ນ ໂດຍທີ່ວ່າຄວາມສ່ຽງເນຍບໍ່ໄດ້ເພີ່ມຂຶ້ນເລີຍ. ແລ້ວເຮົາຈະມີໂອກາດທີ່ມີອັດຕາຊະນະສູງ ເມື່ອເຮົາຮູ້ສິ່ງໃດທີ່ເຮົາໄດ້ຂາດໄປ. ຄືຂາດເທັກນິກໄປບໍ່ ຫຼືວ່າວາງແຜນນີ້ມັນຍັງບໍ່ຊັດເຈນພຽງພໍບໍ່? ເຮົາກໍຕ້ອງໄດ້ເບິ່ງວ່າສິ່ງໃດທີ່ເຮົາໄດ້ຂາດໄປ ແລະ ເຮົາຕ້ອງໄດ້ປັບປ່ຽນ, ປັບປຸງໃນຈຸດນັ້ນ, ໃນຈຸດທີ່ວ່າເຮົາເນຍໄດ້ຂາດໄປ. ບໍ່ວ່າແຕ່ອີ່ຫຍັງກໍຕາມເນາະທຸກຄົນເນາະ, ກ່ອນທີ່ເຮົາເນຍຢາກຈະໄດ້ໃຫ້ມັນມີໂອກາດທີ່ວ່າຄືທີ່ການເທຣດ, ໃນການເທຣດເນຍ ຢາກຈະໃຫ້ມັນຊະນະສູງຂຶ້ນ, ມີອັດຕາຊະນະທີ່ມັນສູງຂຶ້ນ, ແຕ່ບໍ່ຢາກເພີ່ມຄວາມສ່ຽງເລີຍ, ຢາກໃຫ້ຄວາມສ່ຽງມັນເນຍທໍ່ເກົ່າ. ຄືທີ່ເວົ້າໄປ, ສິ່ງໃດທີ່ຂາດໄປ, ໄປສຶກສາສິ່ງນັ້ນ ແລະ ຮຽນຮູ້ພັດທະນາຕົວເອງໄປເລື້ອຍໆ. ຂາດເທັກນິກໄປກໍໄປສຶກສາເທັກນິກ, ຂາດວິໄນກໍຕ້ອງໄປສຶກສາຮຽນຮູ້ຫາວິທີວ່າຈະເຮັດແບບໃດເພື່ອໃຫ້ຕົວເອງເນຍມີວິໄນໄດ້, ຂາດແຜນກໍຕ້ອງໄປສຶກສາວ່າເຮົາຄວນວາງແຜນແບບໃດໃນການເທຣດເນຍ ເພື່ອໃຫ້ຕົວເອງເນຍມີໂອກາດອັດຕາຊະນະ ຫຼືວ່າມີໂອກາດທີ່ຈະຊະນະຕະຫຼາດເນຍໄດ້ສູງເຖິງ 70 80 90% ໄດ້. ເຮົາຕ້ອງໄປສຶກສາສິ່ງທີ່ເຮົາຂາດໄປ. ສຳລັບຄລິບນີ້ກໍປະມານນີ້ເນາະ, ວິທີການເພີ່ມອັດຕາຊະນະໂດຍທີ່ວ່າບໍ່ເພີ່ມຄວາມສ່ຽງໃຫ້ກັບຕົວເອງ. ສຳລັບໂຕພັດເອງກໍຈະມີແຕ່ພຽງປະມານນີ້.